ນີ້ ຜັກໜາມນີ້ກິນແບບສົດໆເລີຍກໍໄດ້ເດ້ ຜູ້ມັກ ແລ້ວແຕ່ຜູ້ມັກ ບໍ່ຄັນຄໍ ບໍ່ລູກ. ໂອ້ ໃຫຍ່ຢູ່ບໍ່? ໃຫຍ່ກວ່າຕົວເກົ່າ. ໂອ້ຍ ຄັກແລ້ວ ຄັກແລ້ວ. ໂອ້ຍ ຈັບແລ້ວນີ້ ບໍ່ໄດ້ປົດຂຶ້ນເລີຍ. ນີ້ເດ້ນີ້ ນີ້ເດ້ນີ້ ນີ້ ນີ້. ສະບາຍດີທຸກຄົນ ມື້ນີ້ມາພໍ້ກັບບ່າວອາທິດຄືເກົ່າ ທາງຊ່ອງຫາກິນຖິ່ນລາວ. ມື້ນີ້ບ່າວອາທິດພາເຂົ້າໂຄກເຂົ້າປ່າຄືເກົ່າທຸກຄົນ. ມື້ນີ້ມາກັນສອງຄົນເດ້ ມື້ນີ້ເຮົາມາຫາຢູ່ຫາກິນຢູ່ໂຄກຢູ່ປ່າຄືເກົ່າ. ນີ້ ນີ້ ຂີ່ລົດຈັກມາ ມາສອງຄົນ ຈາກບ້ານມາກະບໍ່ໄກປານໃດ ຊິຕົກຢູ່ປະມານ 2 ຊົ່ວໂມງເຄິ່ງຫາ 3 ຊົ່ວໂມງນີ້ແຫຼະ ເຮົາມາແຕ່ບ້ານເຮົາ ກະຖືວ່າຍັງບໍ່ໄກປານໃດເດ້ ສ່ຳນີ້ ທຸກໝ່ອງເຮົາໄປເຖິງກວ່ານີ້. ບັດນີ້ຊິພາທຸກຄົນມາເລາະໃສ່ກັບ. ມັດດີ ແລະ ປາຢູ່ນອກໆກໍໄດ້. ໂອເຄ ຮຽບຮ້ອຍ ເສັດໄປແລ້ວໜຶ່ງຫຼັງ. ມາທຸກຄົນມາ ຊິພາມາເກັບຜັກໜາມບັດນີ້ ພີ້ປ່າຜັກໜາມ ຂຽວອຸ້ມຊຸ່ມເລີຍເດ້. ງາມອີ່ຫຼີໝ່ອງນີ້ ໂອ້ ລົມບົວໆເລີຍ. ນີ້ ຜັກໜາມເປີດເອົາ ຄັກຢູ່ໃດ໋. ມີແຕ່ຍອດງາມໆເລີຍທຸກຄົນນະ ອ່ອນໆເລີຍ. ນີ້ ນີ້ ຜັກໜາມນີ້ກິນແບບສົດໆເລີຍກໍໄດ້ເດ້ ຜູ້ມັກ ແລ້ວແຕ່ຜູ້ມັກ ບໍ່ຊິກິນໄດ້ ບໍ່ຄັນຄໍ. ນີ້ທຸກຄົນ ຫຼັງຈາກທີ່ມາຮອດບ່ອນພັກ ເຂົາກໍໄດ້ຜັກໜາມມາບັກຫຼາຍນີ້ ຜັກໜາມ. ຫຼັງຈາກທີ່ເຮົາມາແຕ່ໄປໃສ່ກັບແລ້ວກໍຫິວເຂົ້າຫັ້ນແຫຼະ ຫິວເຂົ້າແລ້ວກໍຊິກິນຕົວນີ້ກ່ອນ ກິນແຈ່ວນີ້ແຫຼະ ເອົາມາແຕ່ບ້ານ. ມາ ນີ້ ແນວກິນເຮົາ ມີຜັກໜາມກັບຜັກສະເໝັກ ຈ້ຳແຈ່ວທຸກຄົນ. ມາ ກິນເຂົ້ານຳກັນ ຮອງທ້ອງໄວ້ກ່ອນ. ແຈ່ວກໍຄືຈະວ່າແຊບເນາະ ຫິວເຂົ້າຈັກ. ທຸກຄົນ ຫຼັງຈາກທີ່ພວກເຮົາໄດ້ກິນເຂົ້າກິນນ້ຳຮຽບຮ້ອຍແລ້ວ ເຮົາກໍຊິພາກັນໄປໃສ່ເບັດກ່ອນ. ມີເບັດກົບ ແລ້ວກໍເບັດປາ ເຮົາກຽມມາທຸກຄົນ. ນີ້ ເຫຍື່ອເຮົາກໍຈະເປັນຂີ້ກະເດືອນ ຫຼືວ່າເປັນໄສ້ເດືອນ. ນີ້ເບັດເຮົາທີ່ເຮົາກຽມມາ ຈັກຊິໃສ່ເບິດຫຼືບໍ່ ຮ່ອງກໍຮ່ອງນ້ອຍໆ ທຸກຄົນເອີຍ. ນີ້ ເຫຍື່ອເຮົາໄສ້ເດືອນ ກຽມມາແຕ່ບ້ານ ຢູ່ໃນນີ້ແຫຼະ ປະມານນີ້. ນີ້ ຮ່ອງນີ້ແຫຼະທີ່ເຮົາຈະໃສ່ ຈະເລີ່ມໃສ່ເລີຍທຸກຄົນ. ຮ່ອງນີ້ເປັນຮ່ອງບໍ່ໃຫຍ່ປານໃດ ຮ່ອງນ້ອຍໆ ແຕ່ຍາວລົງໄປເລີຍ ນ້ຳຄຳ ນ້ຳໄຫຼເລີຍ ນ້ຳອອກບໍ່ນະ. 52 4 56 58 ເບັດເຮົາທັງໝົດມີຢູ່ 58 ລັງທຸກຄົນ. ແຕ່ວ່າເຮົາຊິເອົາໄປໃສ່ໃນນີ້ນີ້ ຈັກຊິຮອດ 40 ລັງຫຼືບໍ່ ເພາະວ່າບ່ອນໃສ່ເຮົາກໍບໍ່ຫຼວງບໍ່ຫຼາຍ. ຊິມາລອງເບິ່ງ ຈັກຊິໃສ່ຈັກລັງ. ໃນນີ້ເຮົາຊິມາສຽບເຫຍື່ອໄວ້ກ່ອນ. ເບັດປານີ້ເຮົາຊິສຽບເຫຍື່ອໄວ້ຢູ່ນີ້ ແລ້ວເຮົາໄປແລ້ວເຮົາຊິໄປປ່ອນລົງ ປ່ອນລົງ ປ່ອນລົງເລີຍ ໃສ່ແບບໄວໆນະທຸກຄົນ. ມາກໍໄວ້ ນີ້ ເຮົາຊິເຮັດແບບນີ້ທຸກໆຫຼັງ ເຮັດໄປເລື້ອຍໆ ຈົນຊິເບິດພີ້ແຫຼະ ປະມານ 20 ປາຍຫຼັງນີ້ແຫຼະ. ເຮົາຊິເຮັດແບບນີ້ທຸກຫຼັງ. ໄປໃສ່ເບັດແລ້ວບາດນີ້ທຸກຄົນ. ນີ້ ໄປເລາະໃສ່ເບັດບາດນີ້. ຮ່ອງກໍຮ່ອງນ້ອຍໆນະ ບໍ່ແມ່ນຮ່ອງໃຫຍ່. ຊິເປັນຈັ່ງໃດ ຊິເປັນຕາຢູ່ບໍ່ນໍ? ອຸ້ຍ ໃສ່ເບັດກົບເດ້ທຸກຄົນ. ເບັດກົບກໍໃສ່ ເບັດປາກໍໃສ່ມື້ນີ້. ເບັດປາໃສ່ນີ້ແຫຼະ ໃນວັງນ້ອຍໆ ນີ້. ຈະເບັດປາບໍ່? ຍັງບໍ່ທັນລະຮອດ 5 ໂມງຊ້ຳບໍ່ຈັກ ຄືວ່າຄ່ຳມືດແຫຼະ. ຢູ່ໃນດົງ ຄ່ຳໄວ. ຕອນຂາກັບ ໃສ່ເບັດແລ້ວກໍຍາມກັບເລີຍ ຍາມເມືອເລີຍ. ໂຕໜຶ່ງ ໂຕບໍ່ໃຫຍ່ເລີຍທຸກຄົນ ໂຕນ້ອຍໆນີ້. ຈັ່ງໃດຮະ? ຖືກບໍ່ລູກ? ໂອ້ ໃຫຍ່ຢູ່ບໍ່? ໃຫຍ່ກວ່າໂຕເກົ່າ. ໂອ້ຍ ຄັກແລ້ວ ຄັກແລ້ວ. ໂອ້ຍ ຈັບນັ້ນນະ ບໍ່ໄດ້ປົດຂຶ້ນເລີຍ. ນີ້ເດ້ນີ້ ນີ້ເດ້ນີ້ ນີ້ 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 ນີ້. ໂອ້ຍ ມາລອຍຫຼິ້ນເສີຍດາ. ໂອ້ ເສຍດາຍເດ້ ເຫັນແຕ່ພາບເນາະ ໂຕບໍ່ໄດ້. ເອົາມາກິນໃໝ່ເດີ. ໂອ້ ໂອ້ ນີ້ ມີແຕ່ຂະໜາດນີ້ ແຕ່ສ່ຳນີ້. ຫຼຸດຢູ່ບໍ່ຈັກ? ຕົວນ້ອຍ. ເອີ ຄັນຕົວນ້ອຍແລ້ວບໍ່ຫຼຸດບໍ່? ມັກຕົວນ້ອຍ. ມັນຕົວນ້ອຍ. ອັນນີ້ກໍຖືຄືກັນ ປາດຸກ ປາດຸກ ອັນນີ້ ປາດຸກ ອັນນີ້ປາດຸກ. ໃຊ່ແຫຼະ ປົບໄຟບໍ່? ນີ້ປາດຸກ. ປາດຸກນ້ອຍ ບໍ່ໃຫຍ່ນະທຸກຄົນ. ປາຮ່ອງນ້ອຍນີ້ກໍຈະຕົວນ້ອຍນຳຮ່ອງ. ນີ້ ໄດ້ກິນເລິກເຕີບນີ້. ຄັກຢູ່ ຄັກຢູ່. ມາອີກແລ້ວທຸກຄົນ ປາກັງອີກແລ້ວ. ຂອງພະຍາຍາມເດີ ບັດນີ້ ໂຕສ່ຳເກົ່ານະ ໃຫຍ່ກວ່າເກົ່າຊະບໍ່ຈັກ ໃຫຍ່ກວ່າເກົ່າເດ້ລູກ. ໂອ້ ເກັບເລີຍ ເປັນແປ້ນເລີຍລະວະ. ໂອ້ ປະມານເກົ່າ ປະມານເກົ່າ. ນີ້ແຫຼະ ປາຄໍ່ກັງ ສ່ວນໃຫຍ່ ໃຫຍ່ສຸດກໍຊິປະມານນີ້ເນາະ. ນີ້ທຸກຄົນ ຫຼັງຈາກທີ່ບ່າວອາທິດມາແຕ່ໄປຢາມເບັດ ນີ້ ກໍຊິໄດ້ປະມານນີ້ ເພາະວ່າໂຕໃຫຍ່ໂຕໜຶ່ງກໍຫຼຸດໄປ ນີ້ກໍຊິປະມານນີ້ແຫຼະ ໂຕຫຼຸດໄປນີ້ ໂຕໃຫຍ່ໆນີ້ຈັກໜ່ອຍນີ້. ໂອ້ຍ ເສຍດາຍເນາະ ບໍ່ເປັນຫຍັງ ໄດ້ສ່ຳນີ້ກໍກິນສ່ຳນີ້ ຖືວ່າພໍກິນແລ້ວສ່ຳນີ້. ປາທີ່ເຮົາໄດ້ມາຈາກການໃສ່ເບັດນີ້ ເຮົາຕ້ອງໄດ້ເສຍຂີ້ເດ້ ເພາະວ່າເຮົາເອົາເຫຍື່ອໄສ້ເດືອນໃສ່ເດ້. ໝໍ້ຊິສຸກແລ້ວ ປາສອງຂີດ. ທຸກຄົນມາກິນເຂົ້ານຳກັນນີ້ ປີ້ງປານີ້ ອູ້ຍ ສອງປີ້ງນີ້ ສອງຄົນ ມື້ນີ້ຖືວ່າໄດ້ຈ້ຳແຈ່ວອີກແລ້ວ ຈ້ຳແຈ່ວ ລວກຜັກໜາມ ປີ້ງປາ ແລ້ວກໍຈ້ຳແຈ່ວ ທຸກຄົນເອີຍ. ມາ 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 ເອົາເລີຍລູກ. ນີ້ເປັນລວກຜັກໜາມນີ້ເດ້ ລືມຖ້ວຍ ບໍ່ໄດ້ເອົາຖ້ວຍມາ ເອົາແຕ່ບ່ວງກັບໝໍ້ ແຕ່ຖ້ວຍເພິ່ນບໍ່ເອົາມາ. ເປື່ອຍຫອຍບໍ່ຢາກ ນ້ຳບໍ່? ຢາກເປື່ອຍນິດໜ້ອຍ. ຕົວຫ້ອງນີ້ກໍພາກິນກໍໄດ້. ຫຶ? ຕົວຫ້ອງນີ້ກໍພາກິນໄດ້ນະ. ກິນກັບລາບປາ ກັບກ້ອຍປາ ເຂົາເຈົ້າວ່າ. ຄັກ. ມື້ໜ້າຂ້ອຍບໍ່ໄດ້ອັນນັ້ນ ເຜົາເອົາເລີຍ ນີ້ ຜັກຂ້າງນ້ຳມັນໜ້ອຍໂພດ ເຜົາເລີຍ. ມີຄົມ. ເອົາກິນກັບຫໍ່ນີ້ແຫຼະ. ປີ້ງປາຈ້ຳແຈ່ວ ແລ້ວກໍໄປກຸ້ງເຕັ້ນນຳ ມີກຸ້ງໜ້ອຍ. ໄປກັບເອົາເພ. ເອົາໄປໃສ່ບໍ່? ຫຶ? ໄປໃສ່ເອົາບໍ່? ໃສ່ເອົາ. ບໍ່ຄ່ອຍຖືກນະ ຕົ້ມກຸ້ງນີ້ນະ. ມັນເດີກັບຕົວໃຫຍ່. ຫຼັງຈາກກິນເຂົ້າກິນນ້ຳແລ້ວນະທຸກຄົນ ບາດນີ້ບ່າວອາທິດກະຊິໄດ້ໄປກ້ານ ລອງໄປກ້ານ ໄປເຍືອງລອງເບິ່ງກ່ອນ ໄປຈອບໄປພົກຢູ່ຕົ້ນໝາກໄຮ ເພາະວ່າໃນທາງຜ່ານມາ ບ່າວອາທິດເຫັນຕົ້ນໝາກໄຮ ໝາກໄຮສຸກ ແລະເຮົາກໍຊິພາກັນໄປພົກເບິ່ງເປັນຈັ່ງໃດ ບາງທີມີໝານມີຫຍັງນະທຸກຄົນ. ແລະສຳລັບຄລິບນີ້ກໍຊິຂໍເອົາໄວ້ສ່ຳນີ້ກ່ອນເດີທຸກຄົນເດີ ເອົາມາພໍ້ກັນໃໝ່ໃນຄລິບໜ້າເນາະ. ຄລິບໜ້າບ່າວອາທິດຍັງຢູ່ປ່າຄືເກົ່ານີ້ແຫຼະ ເພາະວ່າມື້ອື່ນພາທຸກຄົນໄປຢາມເບັດ ເບັດກົບ ເບັດປາ ແລ້ວກໍໄປລັດເຊົ້າຈັກໜ່ອຍເນາະ ປະມານນີ້. ເອົາ ສຳລັບຄລິບນີ້ຂໍຂອບບຸນຂອບຄຸນຫຼາຍໆ ທີ່ທ່ານຮັບຊົມມາແຕ່ຕົ້ນຈົນຈົບເດີທຸກທ່ານເອີຍ.